ຊາວພຸດ ແລະ ທ່ານຜູ້ຊົມ ໄດ້ເດີນທາງໄປຮ່ວມທຳບຸນໃນງານບຸນສະຫຼອງກຸຕິຫຼັງໃໝ່ທີ່ຫາກໍ່ສ້າງສຳເລັດ ແລະ ຫົດສົງເຖລາພິເສກຫົດສົງພະສົງຢູ່ທີ່ວັດຈະເລີນໄຊ ບ້ານຫ້ວຍຫົງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ລະຫວ່າງວັນທີ 26 ຫາ 27 ເມສາ 2025 ທີ່ຈະມາເຖິງນີ້. ເພື່ອເປັນການສະເຫຼີມສະຫຼອງກຸຕິຫຼັງໃໝ່ຂອງວັດທີ່ຫາກໍ່ສ້າງສຳເລັດໃນໄລຍະເວລາ 2 ປີກວ່າ ທີ່ທາງພະອາຈານປະລິນຍາໂທ ພູຄຳ ແກ້ວປະທຸມ ເຈົ້າອະທິການວັດຈະເລີນໄຊ ບ້ານຫ້ວຍຫົງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ນຳພາຄະນະສົງພາຍໃນວັດ ຕະຫຼອດຮອດອຳນາດການປົກຄອງບ້ານ, ພໍ່ແມ່ປະຊາຊົນ ແລະ ຊາວພຸດທະສາສະໜານິກະຊົນທັງຫຼາຍ ທີ່ຮ່ວມທຳບຸນຖວາຍວັດຖຸປັດໄຈ ສ້າງຈົນສຳເລັດໃນໄລຍະອັນສັ້ນ. ດັ່ງນັ້ນ, ທາງວັດຈະເລີນໄຊຈຶ່ງຈະໄດ້ມີການຈັດງານບຸນໃຫຍ່ນຳພາຊາວພຸດທະສາສະນິກະຊົນ ສະຫຼອງກຸຕິຫຼັງໃໝ່ນີ້ໃນລະຫວ່າງວັນທີ 26 ຫາ 27 ເມສາ 2025 ທີ່ຈະມາເຖິງນີ້. ໂດຍໃນມື້ວັນເສົາ ວັນທີ 26 ເມສາ ເປັນມື້ຕັ້ງກອງບຸນ, ພິທີການຖວາຍກຸຕິ, ຕັ້ງກອງຫົດສົງເຖລາພິເສກ, ກອງອັດຖະ ໃຫ້ອອກຕົນຍາດໂຍມທັງຫຼາຍໄດ້ຮ່ວມໂມທະນາປັດໄຈ, ໄທຍະທານ ແລະ ເຄື່ອງທານທັງຫຼາຍ, ຮ່ວມທຳບຸນ, ຜ່ານບົດສະຫຼຸບລາຍງານການສ້າງ ແລະ ເປີດປ້າຍກຸຕິ. ສ່ວນໃນຕອນບ່າຍແມ່ນຈະໄດ້ມີການໄຕ້ທຽນບູຊາພະລັດຕະນະໄຕ, ໄຫວ້ພະຮັບສິນ, ສູດປະລິດຕະມຸງຄຸນ, ສູດຫົດສົງເຖລາພິເສກ ແລະ ນຸ່ງຂາວຫົ່ມຂາວ, ປະຕິບັດທຳ, ໄຫວ້ພະສູດມົນ, ຈະເລີນສະມາທິພາວະນາບຳເພັນບຸນ. ຕໍ່ມາໃນວັນອາທິດ ວັນທີ 27 ເມສາ ຈະໄດ້ມີພິທີຕັກບາດ ແລະ ຫົດສົງເຖລາພິເສກ ໂດຍເລີ່ມເຕົ້າໂຮມຕັ້ງແຕ່ເວລາ 6 ໂມງ 00 ຫາ 7 ໂມງເຊົ້າ. ຮ່ວມພິທີຕັກບາດພະສົງສາມະເນນ 75 ອົງ ແລະ ຕໍ່ດ້ວຍພິທີແຫ່ຫົດສົງເຖລາພິເສກ ພະອາຈານປະລິນຍາໂທ ພູຄຳ ແກ້ວປະທຸມ ເຈົ້າອະທິການວັດຈະເລີນໄຊ. ເພື່ອເປັນການຮັກສາຮີດຄອງປະເພນີອັນດີງາມຂອງຊາວພຸດລາວເຮົາ ໃນການຍົກຄູບາອາຈານ ພະສົງອົງຄະເຈົ້າ ທີ່ເວລາສ້າງສາສາສະນະວັດຖຸ ສິ່ງໃດສິ່ງໜຶ່ງ ບໍ່ວ່າຈະເປັນສາລາ, ກຸຕິ, ປະຕູໂຂງ ຫຼື ສິ່ງອື່ນໆທີ່ເປັນສາສະນະວັດຖຸນັ້ນ ແລ້ວເຖິງໂອກາດເວລາອັນດີງາມ ກະມີການຫົດສົງເຖລາພິເສກຍົກຄູບາອາຈານ ໃຫ້ຈະເລີນງອກງາມໃນພະພຸດທະສາສະໜາຍິ່ງຍວດຂຶ້ນໄປ. ດັ່ງນັ້ນ ອາດຕະມາພາບຈຶ່ງຢາກຂໍເຊີນຊວນອອກຕົນຍາດໂຍມໄດ້ພາກັນມາຮ່ວມບຸນຮ່ວມກຸສົນ ທີ່ວັດຈະເລີນໄຊ ບ້ານຫ້ວຍຫົງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ຮ່ອມ 9 ເສັ້ນທາງລະຫວ່າງບ້ານຫ້ວຍຫົງ ແລະ ບ້ານສາຍນ້ຳເງິນ. ດັ່ງນັ້ນຈຶ່ງຂໍຈະເລີນພອນ. ນອກນີ້ ເຈົ້າອະທິການວັດຍັງຝາກເຖິງປະຊາຊົນຊາວພຸດທຸກທ່ານ ຜູ້ທີ່ມີຈິດໃຈເຫຼື້ອມໃສສັດທາ ແລະ ທ່ານໃດທີ່ເຄີຍຮ່ວມທຳບຸນສ້າງກຸຕິຫຼັງນີ້ໃນໄລຍະຜ່ານມາ ແມ່ນຢາກໃຫ້ໄດ້ມາຮ່ວມທຳບຸນ ແລະ ສະຫຼອງຮ່ວມກັນ, ໄດ້ມາເຫັນຄວາມສວຍງາມຂອງກຸຕິຫຼັງສ້າງສຳເລັດ ທີ່ມາຈາກວັດຖຸປັດໄຈຂອງຊາວພຸດທັງຫຼາຍ ແລະ ສະຖານທີ່ຂອງວັດຈະເລີນໄຊແມ່ນຕັ້ງຢູ່ບ້ານຫ້ວຍຫົງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ຢູ່ເສັ້ນທາງຕັດລະຫວ່າງບ້ານຫ້ວຍຫົງ ຫາບ້ານສາຍນ້ຳເງິນ. ຖ້າຫາກໄປບໍ່ຮອດຈອດບໍ່ເຖິງ ແມ່ນສາມາດຕິດຕໍ່ສອບຖາມລາຍລະອຽດ ຫຼື ຮ່ວມໂມທະນາບຸນໄດ້ທີ່ໂທລະສັບ 020 5577 7352.